ຕອນນີ້ຂ້ອຍຢູ່ຕະຫຼາດທາດຫຼວງ ເປັນຕະຫຼາດທີ່ຄົນມາເລາະຫາຊື້ແນວກິນຫຼາຍຂະໜາດເລີຍ. ມື້ນີ້ຂ້ອຍມາວັນທິດ ຄົນກະຂ້ອນຂ້າງຫຼາຍ. ດຽວນີ້ຄົນຈີນມາຫຼາຍແລ້ວ ດຽວນີ້ເປັນຕະຫຼາດທີ່ມີທຸກຢ່າງແບບເກືອບຄົບເບິດເລີຍ ທັງຂອງຄາວຂອງຫວານ. ມື້ນີ້ກະເປັນອີກມື້ໜຶ່ງທີ່ຂ້ອຍບໍ່ຮູ້ວ່າຊິກິນຫຍັງ ກະເລີຍມາເລາະເບິ່ງແນວກິນຢູ່ຕະຫຼາດທາດຫຼວງ. ແຕ່ວ່າມື້ນີ້ຫັ້ນມີງົບຢູ່ 200,000 ບໍ່ຮູ້ວ່າຊິໄດ້ຫຍັງແດ່ ມາເບິ່ງກັນວ່າຊິໄດ້ຫຍັງກັບໄປກິນ. ໂຊນນີ້ຈະເປັນໂຊນ ສ່ວນໃຫຍ່ຈະເປັນແນວກິນສຸກໂຊນນີ້. ຕອນນີ້ຂ້ອຍຍ່າງມາສຸດລະ ຍັງບໍ່ມີຫຍັງຖືກໃຈເທື່ອ. ອັນນີ້ຖົງເທົ່າໃດ? ອັນນີ້ຊຸດໜຶ່ງ 30 ເອົາຊຸດໜຶ່ງເດີ. ຕອນນີ້ໄດ້ໜຶ່ງຢ່າງລະ ຕຳບັກຫຸ່ງ ແຕ່ວ່າຍັງບໍ່ທັນຕຳ ມັນຈະເປັນຊຸດແບບນີ້ ຊຸດ 30 ເຮົາເອົາໄປຕຳເອງ ກະມີເຄື່ອງປຸງ ມີຫຍັງຄົບເບິດເລີຍ. ໃນຮ້ານແມ່ລາວຈະຢູ່ເກືອບສຸດທາງຫຼັງພີ້ເລີຍ ຍ່າງມາເລື້ອຍໆກະຊິເຈີ. ຕັບປີ້ງເທົ່າໃດ? ເອົາຢ່າງດຽວ ໄດ້ປີ້ງຕັບໄມ້ລະ 20,000 ແຕ່ວ່າໂຕນີ້ບໍ່ໄດ້ກິນ ເອົາໄປໃຫ້ໝາຂ້ອຍຢູ່ບ້ານ. ແກງຖົງເທົ່າໃດ? ເອົາໃຫ້ຖົງໜຶ່ງແດ່. ໄດ້ມາອີກໜຶ່ງຢ່າງ ແກງເຫັດ ເອົາໄປກິນແກມກັບຕຳບັກຫຸ່ງ. ພວກຍຳຈີນອີ່ຫຍັງນີ້ກະມີຄົບເບິດເລີຍ ແລ້ວກະຊູຊອກຊູຊີອີ່ຫຍັງກະມີຄົບ. ໂຕນີ້ຈະເປັນຮ້ານເຄັກ ກ້ອນໜຶ່ງມີແຕ່ 10 ປາຍພັນໜຶ່ງໃດ໋. ທາງຫຼັງຂ້ອຍນີ້ຈະເປັນຮ້ານປີ້ງເຂົ້າ ມາເທື່ອໃດກະເຫັນຄົນມາຈຸ້ມຊື້ຫຼາຍຂະໜາດເລີຍ. ເອົາໝາກພ້າວກັບຊັອກໂກແລັດ ໃສ່ນຳກັນກະໄດ້. ໄດ້ຂະໜົມມາ ຖົງນີ້ແມ່ນ 50,000 ຕອນນີ້ງົບເຫຼືອແຕ່ 50,000 ຊິຊອກຊື້ຂາໄກ່ໄປກິນແກມ. ໂຊນນີ້ຈະເປັນໂຊນຢູ່ໜ້າຄອກລົດ ຈະມີເຂົ້າຈີ່ວັງວຽງພ້ອມໄດ໋ຢູ່ນີ້ ພວກໂລຕີອີ່ຫຍັງຫັ້ນນະ. ຕອນນີ້ມາຮອດຮ້ານຂາໄກ່ທອດລະ ເອົາສອງຂາ. ມາຮອດນີ້ກະເບິດລະ ກະບໍ່ແມ່ນຕະຫຼາດໃຫຍ່ດອກ ແຕ່ວ່າຄົນນິຍົມມາຊອກຊື້ແນວຢູ່ແນວກິນຫຼາຍ ເປັນສະຖານທີ່ທີ່ມີແນວກິນຫຼາກຫຼາຍ ເກືອບວ່າຢາກວ່າມີຄົບເບິດເລີຍ ອາຫານທະເລ ປີ້ງ ຍຳຈີນ ທອດ ນ້ຳຫວານ ນ້ຳໝາກພ້າວ ອີ່ຫຍັງ ມີຄົບເບິດເລີຍນະ ມີຫຼາຍ ໄລ່ບໍ່ເບິດ. ໄດ້ຂາໄກ່ ສຸດທ້າຍໄດ້ຂາໄກ່ມາສອງຂາ ຖືວ່າຈົບສຳລັບອາຫານກິນແລງ. ເງິນເຫຼືອ 10,000 ຕອນນີ້. ດຽວຂ້ອຍພາພວກເຈົ້າມາເບິ່ງໂຊນທີ່ມັນຢູ່ຕິດກັບກຳແພງຂອງວັດໜອງບອນ. ໂຊນນີ້ຫັ້ນແມ່ນບໍ່ໄດ້ຂາຍຫຼາຍປານໃດ ສ່ວນຫຼາຍຈະເປັນຂາຍພວກໝາກໄມ້ຫຼາຍກວ່າ. ກະຈະມີໝົດພຽງແຕ່ສ່ຳນີ້ສຳລັບຕະຫຼາດທາດຫຼວງ. ຂ້ອຍກະຊິເອົາແນວກິນໄປໄວ້ກ່ອນ ຫິວດົນລະ ເລີ່ມປວດແຂນລະ. ບາຍບາຍ ເຈີກັນເດີວິດີໂອໜ້າ.